ໃນທ່າມກາງບັນຍາກາດແຫ່ງຄວາມຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືທາງທະຫານ ໃນວັນທີ 23 ພຶດສະພາ 2026 ນີ້ ທີ່ວິທະຍາຄານນາຍທະຫານບົກກົມມະດຳ ໄດ້ຈັດກິດຈະກຳສະແດງສິລະປະວັດທະນະທຳ ເພື່ອແລກປ່ຽນ ແລະ ສ້າງຂະບວນການຟົດຟື້ນ ໃຫ້ແກ່ການຝຶກອົບຮົມຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາໂລ 2026 ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ທອງສະໄໝ ສຸກປະເສີດ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີບັນດາສະຫາຍຄະນະຊີ້ນຳລວມ, ຄະນະອະນຸກຳມະການຮັບປະກັນແຕ່ລະດ້ານ, ນາຍ ແລະ ພົນທະຫານ, ກຳລັງຝຶກອົບຮົມ ແລະ ຊ້ອມຮົບຮ່ວມສອງຝ່າຍລາວ-ຣັດເຊຍເຂົ້າຮ່ວມ. ການສະແດງສິລະປະວັດທະນະທຳໃນຄັ້ງນີ້ບໍ່ພຽງແຕ່ສ້າງຄວາມຕື່ນຕາຕື່ນໃຈໃຫ້ແກ່ຜູ້ເຂົ້າຮ່ວມເທົ່ານັ້ນ, ແຕ່ຍັງເປັນການຢືນຢັນຄືນໃໝ່ເຖິງອຸດົມການຮ່ວມກັນໃນການປົກປັກຮັກສາສັນຕິພາບ ແລະ ຄວາມໝັ້ນຄົງ, ຄວາມເຂົ້າອົກເຂົ້າໃຈກັນຜ່ານສຽງເພງ ແລະ ຈັງຫວະຟ້ອນ ໄດ້ກາຍເປັນພະລັງແຮງທາງດ້ານຈິດໃຈ ທີ່ຊ່ວຍຊຸກຍູ້ໃຫ້ການຝຶກຊ້ອມຮົບຮ່ວມຢູ່ພາກສະໜາມມີຄວາມຄ່ອງຕົວ ແລະ ກົມກຽວກັນຫຼາຍຂຶ້ນ. ນອກນັ້ນຍັງເປັນບາດກ້າວສຳຄັນໃນການຍົກລະດັບການພົວພັນແບບຄູ່ຮ່ວມຍຸດທະສາດລະຫວ່າງລາວ-ຣັດເຊຍໃຫ້ກ້າວຂຶ້ນສູ່ລະດັບໃໝ່. ຄວາມໃກ້ຊິດສະໜິດສະໜົມລະຫວ່າງນັກຮົບສອງຊາດໃນຄັ້ງນີ້ ຈະກາຍເປັນພື້ນຖານອັນໜັກແໜ້ນໃຫ້ແກ່ການຮ່ວມມືທາງດ້ານການທະຫານໃນອະນາຄົດ, ເພື່ອຮ່ວມກັນສ້າງສັນຄວາມຈະເລີນຮຸ່ງເຮືອງ ແລະ ຄວາມເຂັ້ມແຂງໃຫ້ແກ່ກອງທັບທັງສອງຊາດຢ່າງບໍ່ຢຸດຢັ້ງ.